ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາແນະນຳວິທີການໂຫຼດພາບຖ່າຍດາວທຽມ ຜ່ານໂປຣແກຣມ SAS Planet ເນາະ, ເປັນໂປຣແກຣມຟຣີເນາະ, ສາມາດໂຫຼດພາບຖ່າຍດາວທຽມຈາກ Google Map ໄດ້ຟຣີເນາະ. ເປີດໂປຣແກຣມມາເລີຍເນາະ. ໜ້າຕາຂອງໂປຣແກຣມຈະເປັນລັກສະນະແນວນີ້ເນາະ. ກ່ອນອື່ນໝົດເຮົາມາຕັ້ງຄ່າທີ່ນີ້ກ່ອນເນາະ, ປ່ຽນໃຫ້ເປັນ Google Map ກ່ອນເນາະ, ເປັນພາບຖ່າຍດາວທຽມເນາະ. ຈາກນັ້ນເຮົາຈຶ່ງສາມາດມາໂຫຼດພາບເນາະ, ຕົວຢ່າງເຮົາຈະໂຫຼດພາບນີ້ເນາະ, ບໍລິເວນນີ້ ເຂົ້າມາທີ່ນີ້ເນາະ ຫຼືວ່າກົດປຸ່ມ Ctrl A ກໍໄດ້ ຄລິກໄປ. ຕົວນີ້ໃຫ້ເລືອກເປັນ Google Map ເນາະ, ຕົວນີ້ເນາະ ໃຫ້ເລືອກເປັນລາວເນາະ, ຊຸມ ຕົວນີ້ນາມສະກຸນ ສາມາດເລືອກໄດ້ຫຼາຍນາມສະກຸນເນາະ ຂອງພາບມັນເນາະ. ທີ່ເຮົາຈະມາແນະນຳໃຫ້ເລືອກເປັນ JPEG ເນາະ. ຫາບ່ອນເຊບເນາະ, ຕົວຢ່າງເຮົາຈະເຊບໄວ້ທີ່ອັນນີ້ເນາະ, ເຊບໄວ້ນີ້ເນາະ ເປັນອັນ ຢ່າລືມເນາະ ເລືອກເປັນ 20 ຕິກໃສ່ W ນຳເນາະ. ແລ້ວ Projection ນີ້ເນາະ, ຕົວນີ້ໃຫ້ເລືອກເປັນ WGS84. ຈາກນັ້ນກໍກົດສຕາດໄປດາວໂຫຼດພາບເນາະ, ລໍມັນດາວໂຫຼດເນາະ. ໂຫຼດແລ້ວເນາະ, ດຽວເຮົາຈະມາເປີດໂປຣແກຣມ ArcMap ເນາະ ເພື່ອເອົາມານຳໃຊ້ການແຕ້ມຕ່າງໆເນາະ, ບໍ່ວ່າຈະເປັນແຕ້ມຕາມດິນ ແຕ້ມແຜນທີ່ ກໍນຳໃຊ້ໄດ້ເນາະ. ສ້າງໂປຣເຈັກກ່ອນເນາະ. ເພື່ອຈະເອົາທີ່ 2D ເນາະ ເກັບໄວ້ທີ່ນີ້ເນາະ ທີໜຶ່ງເນາະ ເກັບໄວ້ ເປີດມາໃສ່ ພາບມັນຄ່ອນຂ້າງໃຫຍ່ເນາະ. ນີ້ເນາະ ບ່ອນສູງເນາະ ເນາະ. ເຮົາສາມາດໂຫຼດສອງພາບ ສາມພາບມາຕໍ່ກັນກໍໄດ້ເນາະ. ຢ່າງເຮົາຊິໂຫຼດພາບທີສອງມາຕໍ່ກັນເນາະ, ພຽງແຕ່ໂຫຼດນີ້ຂຶ້ນໄປເນາະ, ຫຍັບຂຶ້ນໄປ ບາດວິດເສັ້ນໃຫ້ມັນເຫຼື້ອມໜ້ອຍໜຶ່ງ. ຈາກນັ້ນກໍກົດ Ctrl A ເນາະ, ເລືອກບ່ອນເກັບ ເປັນພາບທີສອງ ເກັບ, ກົດຊູມໃຫ້ເປັນ 20 ເນາະ, ຕິກ W ນີ້ ກົດດາວໂຫຼດ ສະຕາດເນາະ ກໍດາວໂຫຼດ. ລໍມັນດາວໂຫຼດເນາະ. ຂະໜາດຂອງພາບເນາະ ຂະໜາດໄຟລ໌ ສັງເກດເບິ່ງນະ 24,000 ຄູນ 11,000 ຖືວ່າກວ້າງ. ແລ້ວກໍແອັດພາບມາໃສ່ເລີຍເນາະ ພາບທີສອງ ມັນຈະຕໍ່ກັນອັດຕະໂນມັດເລີຍເນາະ ພາບເນາະ ເພາະວ່າໃນລະບົບເຮົາມັນເປັນລະບົບ WGS84 ຄືກັນ ແລ້ວຕັ້ງສົດເຂົ້າກັນ ແລ້ວພາບມັນຈະຕໍ່ກັນເລີຍ ມັນຈະບໍ່ໄດ້ເຄື່ອນ. ສັງເກດເບິ່ງເນາະ ມັນຈະຕໍ່ກັນເລີຍ ພາບໜຶ່ງ ພາບທີສອງ ແຕ່ພາບທີສາມ ທີສີ່ ກໍໂຫຼດມາໃສ່ອີກເນາະ ກໍຕໍ່ກັນເລີຍເນາະ. ຕົວຢ່າງເຮົາຈະເປັນ ເຮັດຕົວຢ່າງຊື່ເນາະ ສອງພາບ. ມາໂຮມພາບເນາະ ໂຮມພາບກໍເຂົ້າມາທີ່ວິນໂດນີ້ເນາະ ມາທີ່ອິມເມຈ ລາຍນີ້ ມາສີເອົາເນາະ ທັງສອງພາບ ບໍ່ເຊັບມາເນາະ. ມັນເປັນພາບດຽວ. ຫຼັງຈາກໂມເຊກພາບແລ້ວເນາະ ພາບທີ່ເຮົາໂມເຊກນີ້ມັນບໍ່ສາມາດນຳໃຊ້ໄດ້ເນາະ ເພາະວ່າຍັງບໍ່ທັນມີທີ່ເກັບ. ຈາກນັ້ນເຮົາຕ້ອງເອັກສະພອດພາບນີ້ອອກເນາະ ເອັກສະພອດດາຕ້າເນາະ ເອົາເຟຣມເນາະ ພິກເຊວ ຄວາມລະອຽດຂອງພາບຈະເປັນ 1 ແມັດກໍໄດ້ເນາະ ແຕ່ຫຼາຍຂະໜາດລ່າງກໍເປືອງພື້ນທີ່ ແຕ່ 1 ແມັດນີ້ຍັງ 100 ກວ່າເມກແລ້ວ ເລືອກບ່ອນເກັບເນາະ ກໍເກັບໄວ້ນີ້ເນາະ ເກັບນີ້ເນາະ ເຊບພາບວ່າເປັນພາບຫາເນາະ ຢ່າງພາບເຊບ ເປັນພາບຕົວຢ່າງເນາະ ກົດເຊບ ເຢສ ລໍມັນປະມວນພາບ ມັນເຊບອອກ. ກົດເຮັດມາເນາະ ແລ້ວກໍເຊບ ເຮົາລົບຖິ້ມເນາະ ພາບນີ້ເຮົາກໍລົບຖິ້ມ ບໍ່ນຳໃຊ້ ແຕ່ເຮົາມານຳໃຊ້ພາບຕົວນີ້ເນາະ ເປັນພາບທີ່ຄວາມລະອຽດສູງເນາະ ພາບນີ້ເນາະ. ສຳລັບວິດີໂອການໂຫຼດພາບຖ່າຍດາວທຽມຈາກ Google Map ເນາະ ກໍໄດ້ສິ້ນສຸດພຽງເທົ່ານີ້ເນາະ ຂອບໃຈ.